ແມງນີ້ເພິ່ນກໍຊື້ບໍ່? ຊື້ແລ້ວບໍ່? ໂດຍ ໂລເທົ່າໃດຊື້ຢູ່ນີ້ຫວາ? 300,000. ໂດຍ ເຮັດແນວໃດກິນ? ເຮັດແນວໃດກໍໄດ້. ໂດຍ ເອົາ ເປີດຄລິບເປີດພາບມາກະຕອນແລງໆເດີພີ່ນ້ອງເນາະ. ເອົາ ມື້ນີ້ກະບ່າວບຸນຄົງກະຊິພາພໍ່ແມ່ພີ່ນ້ອງມາຮັບມາຊົມເນາະ ວິຖີຊີວິດຊາວບ້ານເນາະ ອາບນ້ຳຕັກນ້ຳນີ້ແຫຼະພີ່ນ້ອງເອີຍ. ກະເນາະ ກ່ອນອື່ນກະສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າເນາະພີ່ນ້ອງ. ກະມີແຕ່ຊິ ບ່າວບຸນຄົງກະອັບເດດ ຊິພາໄປຕັກນ້ຳເນາະພີ່ນ້ອງ. ທາງບ່າວບຸນຄົງກະເພິ່ນແບບວ່າບໍ່ເຄີຍໃສ່ຫົວນະພີ່ນ້ອງ ແຕ່ວ່າພາກນີ້ເພິ່ນກະ ຫຼືວ່າຕັກນ້ຳອີ່ຫຍັງກະໄດ້ ແບກເຂົ້າແບກນ້ຳຄືກັນໝົດເນາະພີ່ນ້ອງ. ເພິ່ນກະເຄີຍແບບວ່າໃສ່ຫົວກະບໍ່ຕິເນາະ ແບບວ່າເຄີຍໃຜເຄີຍມັນ ແຕ່ວ່າບ່າວບຸນຄົງລອງແລ້ວມື້ນັ້ນກະ ໂອ້ ຄໍຈົນຢາກຫັກແບບນີ້ແຫຼະພີ່ນ້ອງ. ກະມັນບໍ່ເຄີຍ ເຮົາກະເຮັດຄືເພິ່ນເຮັດກະບໍ່ໄດ້ FC ກະຫຼາຍເນາະ ທີ່ບ່າວບຸນຄົງເອົາລົງຄລິບນ້ອງໄວເນາະ ກະເພິ່ນແບບວ່າຄອມເມັນວ່າໃຫ້ບ່າວບຸນຄົງເອົານ້ອງໄວເມືອແດ່ ກະບ່າວບຸນຄົງກະສຸດແຕ່ອັນນັ້ນແຫຼະ ລົງແຫຼະເນາະ. ບ່າວບຸນຄົງກະຖາມເພິ່ນ ບ່າວບຸນຄົງກະຢາກໃຫ້ເມືອເນາະ ແຕ່ວ່າລຸງເພິ່ນວ່າ ແບບວ່າເຮົາລ້ຽງແຕ່ຍັງນ້ອຍ ເຮົາກະ ຄັນວ່າ ຄັນຢູ່ແຖວນີ້ກະໄຄແດ່ ແບບຢູ່ແຖວຫຼວງພະບາງກະໄຄແດ່ຫັ້ນນະ. ອັນນີ້ແບບວ່າຕ່າງເມືອງຕ່າງແຂວງ ຢູ່ກັບເພິ່ນກະຄິດຮອດເນາະ ບໍ່ຕິເພິ່ນ ແຕ່ເຮົາກະແບບວ່າບໍ່ໄດ້ບັງຄັບເນາະ ກະແບບເຫັນນ້ອງໄວເນາະ ກະແບບວ່າຄິດອີ່ຕົນນະ ເດັກນ້ອຍຕາດຳໆ ກະຄືນ້ອງໄຊນີ້ແຫຼະ ແບບວ່າພໍ່ແມ່ກະ ແມ່ກະເສຍໄປເນາະ ແຕ່ຍັງແຕ່ພໍ່ ແຕ່ພໍ່ເອົາເມຍໃໝ່ເນາະ. ຢູ່ເຮືອນລຸງນີ້ກະມີຫຼານເນາະ ອ້າຍນ້ອງໄວນີ້ແຫຼະ ອ້າຍນ້ອງໄວ ນ້ອງໄວກະມີອ້າຍຜູ້ໜຶ່ງ ອ້າຍກະໃຫຍ່ໜ້ອຍໜຶ່ງແລ້ວ ແຕ່ວ່າເພິ່ນບໍ່ກ້າເຂົ້າກ້ອງ. ບ່າວບຸນຄົງກະຊິແບບວ່າຖ່າຍໃຫ້ພີ່ນ້ອງເບິ່ງ ແຕ່ວ່າເພິ່ນແບບອາຍກ້ອງບໍ່ກ້າເຂົ້າເນາະ ກະບໍ່ເປັນຫຍັງ ມີແຕ່ວ່າບ່າວບຸນຄົງພາເບິ່ງຕອນເມືອອີກ ບ່າວບຸນຄົງກະຍັງຊິປຶກສາເພິ່ນ ຖາມເພິ່ນວ່າແນວໃດ ໃຫ້ນ້ອງໄວມາຢູ່ນຳຫັ້ນນະ ແບບວ່າສະຖານະການ ຖ້າໃຫ້ຢູ່ໄປພຸ້ນກະແບບຄືວ່າແຫຼະ ຄັນຢູ່ນີ້ກະມັນສຽງເດັກນ້ອຍກະອີ່ຕົນເພິ່ນເນາະ ແຕ່ວ່າລຸງວ່າ ມີແຕ່ວ່າລໍລຸ້ນທັງເບິ່ງຕອນເຮົາຊິກັບກ່ອນ ວັນທີ 1 ວັນທີ 2 ນີ້ກະເຮົາກະຊິກັບເນາະພີ່ນ້ອງ ເພາະວ່າເຮົາກະຍັງມີວຽກແດ່ຢູ່ບ້ານເນາະ. ເອົາ ກະມີແຕ່ຊິພາໄປເບິ່ງ ໄປຮັບໄປຊົມນຳກັນເນາະພີ່ນ້ອງ. ນີ້ກະປະມານນີ້ແຫຼະພີ່ນ້ອງ ແບບວ່າຫຼາຍຄົນກະແບບນີ້ແຫຼະ ເພິ່ນກະເຄີຍໃຜເຄີຍມັນແລ້ວ. ຊິຣີວິວບ່ອນທີ່ເຂົາເຈົ້າຕັກນ້ຳພີ່ນ້ອງ. ຊິສັ່ນແດ່ເດີ ກໍເພາະວ່າໂທລະສັບນີ້ກັນສັ່ນບໍ່ໄດ້ ເບິ່ງມາກໍບໍ່ມີກັນສັ່ນແດ່. ນ້ອງໄວກໍກຽມຕັກນ້ຳເມືອແລ້ວພີ່ນ້ອງ. ຊີວິດຂອງນ້ອງໄວກະແບບນີ້ແຫຼະແຕ່ລະມື້ເນາະ. ເພິ່ນກະຕັກນ້ຳກະເມືອເພິ່ນລະ. ເຂົາເຈົ້າບາງຄົນແບບກະມີລົດກະທຳມະດາ ກະຕັກໃສ່ກະຕຸກ ແລ້ວກະເອົານ້ຳແກ່ໃສ່ລົດ. ເພາະວ່າເຮົາຍ່າງແລ້ວມັນຕີງກອງ ກໍເລີຍແບບຕັ້ງໄວ້ແບບນີ້ແຫຼະ. ແຕ່ລະຄົນກະແບບນີ້ແຫຼະພີ່ນ້ອງ. ໂອ້ ນ້ຳກໍໃສ. ຢູ່ແບບທຳມະຊາດເດ້ພີ່ນ້ອງ ສວຍສົດງົດງາມພີ່ນ້ອງ. ເພິ່ນກະຕັກນ້ຳແລ້ວ. ຈະອອງໄປບໍ່ ຕຸກນ້ຳນີ້? ໂດຍ ໂອ້ ກະ ໂອ້ ແຂງແຮງຢູ່. ກິນແບບວ່າ ກິນແບບນີ້ເລີຍບໍ່ ຫຼືວ່າຍັງຕົ້ມອີກ? ກິນນ້ຳນີ້. ໂດຍ ໂດຍ ພຸ້ນ ເຂົາເຈົ້າກະກຳລັງເມືອແຫຼະ. ນ້ຳມີແຕ່ບ່ອນດຽວນີ້ເນາະ. ເຮົາເຈາະນ້ຳຢູ່ເທິງກໍໄດ້ບໍ່? ໄດ້ ຕ້ອງສັບເຈົ້າ ເຈາະ ໂດຍ ໄດ້ເນາະ ລະເຈາະເນາະ. ແພງແລ້ວເຈາະນ້ຳຢູ່ນີ້ເນາະ. ໂດຍ. ໂທດເດີ ເພາະວ່າ ຫາກວ່າບຸນກົງຖາມເພິ່ນ ກະເພິ່ນແບບວ່າບໍ່ເຂົ້າໃຈພາສາລາວບໍ່ປານໃດ. ພິ່ນກໍແບບວ່າບໍ່ໄດ້ປາກເນາະ. ສະບາຍດີ. ຕອນແລງໆ ເພິ່ນອາບນ້ຳເນາະພີ່ນ້ອງ ກະປະມານນີ້ແຫຼະພີ່ນ້ອງເອີຍ. ບາງຄົນກະອາບນ້ຳ ບາງຄົນກະໜາວເນາະພີ່ນ້ອງ ກະເພິ່ນກະຜິງໄຟ. ບ່າວບຸນຄົງກະບໍ່ກ້າຮອດອາບນ້ຳພີ່ນ້ອງເອີຍ ມັນເຢັນ ໜຶ່ງມາກະເຢັນ ສອງມາກະຄົນຫຼາຍພີ່ນ້ອງ ກະຄືແບບນີ້ແຫຼະ ຕອນແລງໆ ບ່າວບຸນຄົງຈົນວ່າບໍ່ກ້າອາບນ້ຳ ເພາະວ່າເຮົາກະບໍ່ເຄີຍອາບແບບວ່າຄົນຫຼາຍນະພີ່ນ້ອງ. ອາກາດຍາມແລງໆເດີພີ່ນ້ອງເດີ. ບ່ອນນີ້ອາດຊິເປັນພູເຂົາຄືເກົ່າເລີຍພີ່ນ້ອງ ແບບນີ້ກະເປັນເຫວເນາະພີ່ນ້ອງ. ໂອ້ ວິວສວຍງາມ. ກະປະມານນີ້ແຫຼະພີ່ນ້ອງ ມາຫຼາຍຄົນຢູ່ ຕອນແລງໆນີ້ກະຫຼາຍພີ່ນ້ອງ ຄົນມາກະປະມານນີ້ແຫຼະພີ່ນ້ອງ. ນີ້ກະກຳລັງມາ ຜູ້ມາກະມາ ກະມາທາງນີ້ກະເພິ່ນກຳລັງຕັກນ້ຳ ຕັກນ້ຳກະກຳລັງຊິອັນນະ ຊິເມືອພຸ້ນແຫຼະ. ນ້ຳກະ ໂອ້ ໃສເດີພີ່ນ້ອງ ແບບວ່ານ້ຳທຳມະຊາດ ມາຈາກພູເຂົາພີ່ນ້ອງເອີຍ ເຢັນສົດຊື່ນ. ຕອນແລງໆນີ້ກະຫຼາຍພີ່ນ້ອງ ຄົນມາກະປະມານນີ້ແຫຼະພີ່ນ້ອງ. ນີ້ກະກຳລັງມາ ຊິກຽມເມືອແລ້ວບັດນີ້ ຕັກນ້ຳຕັກຫຍັງແລ້ວຮຽບຮ້ອຍ. ປຽກແລ້ວກະເຈົ້າອັນນັ້ນ. ຄັນວ່າພື້ນກະຄືກັນບໍ່? ແບກແບບນີ້ໝົດ. ເຂົ້າກະຄືກັນ ເພາະ 50 ໂລພຸ້ນເຂົ້າ ກະແບບນີ້ແຫຼະບໍ່? ຜູ້ຍິງຜູ້ຊາຍຄືກັນໝົດບໍ່? ໂດຍ ສະແດງວ່າແຕ່ຍັງນ້ອຍເນາະ ຝຶກເນາະ ເພາະວ່າເຈົ້າຝຶກແຕ່ຍັງນ້ອຍ ຄືເຮົານີ້ບໍ່ເຄີຍເຮັດແບບນີ້ ຫົວພໍດີມັນຫັກເລີຍໂຕນີ້. ໂດຍ ແບບແຖວນີ້ຄືກັນໝົດເນາະແມ່ເນາະ. ພຸ້ນ ນ້ອງດາວ ນ້ຳຕຸກໜຶ່ງ ແລ້ວກະຄຸ. ບ່າວບຸນຄົງກະຍອມແລ້ວແບບນີ້ ບໍ່ເຄີຍ ເຈັບຫົວ ບ່າວບຸນຄົງກະລອງເບິ່ງ ແຕ່ວ່າບໍ່ໄດ້. ນີ້ ໃຊ່ວ່າໄດ້ ດົນແລ້ວເດ້ ບໍ່ໄດ້ເຮັດ ໄດ້ 2-3 ປີ. ຄືຂ້ອຍຂະຍອມເລີຍ ແບກນ້ຳແບບນີ້ຍອມແລ້ວ ຄໍຊິຫັກແລ້ວ. ບ່າວບຸນຄົງກະຖ່າຍເປັນຂັ້ນຕອນຂັ້ນຕອນເດີພີ່ນ້ອງເນາະ ເພາະວ່າບ່າວບຸນຄົງກະຖືຕຸກນ້ຳກັບຄຸ. ພາແບກຂຶ້ນພູແຫຼະ ໃສ່ຫົວ. ພາກເໜືອເພິ່ນກະອາດກະຊິເຄີຍແບບນີ້ຫຼາຍຄົນ ແຕ່ຍັງນ້ອຍ ຈົນໃຫຍ່ກະຫົວກະແຂງຢູ່. ເພື່ອຊິຮອດເຮືອນຮອດຊານກະ ເພິ່ນກະແຂງແຮງຢູ່ ເພິ່ນໄດ້ຖາມຂ້ອຍກິນໝົດນີ້ ໂອ້ ຄັກເນາະ. ບໍ່ແມ່ນໂຕດວງບໍ່ນີ້? ດວງເຈົ້າ. ອ່ະ ໂຕດວງແຫຼະ ມັນຢູ່ນຳໄມ້ເດ້ ຢູ່ໄມ້ຫົກຫັ້ນນະ ໄມ້ອັນນະ ໄມ້ພຸງນີ້ແຫຼະ. ມັນປັນບໍ່ມາ ໂອ້ ມັນນີ້ເນາະ ຕົວນີ້ ຍັງແຖມໄປແຖມຍັດດີໄດ້ ກິນດິບກໍໄດ້ບໍ່? ບໍ່ ອັນນີ້ເຂົາວ່າໃສ່ເບັດກໍໄດ້ເດ້ນີ້ເດ້ ຖືກໄດ້ປາເດ້ ໃສ່ກັບກໍໄດ້ ປາຫຍັງ ເອີ້ນປາກົດປາ ປາເທົ່າ ຕຳກໍໄດ້ນະ ລາມກໍໄດ້ ເຮົາກໍຍັງບໍ່ເຄີຍກິນເລີຍນີ້ ແຕ່ວ່າຊິລອງເບິ່ງຫັ້ນນະ ວ່າຊິແຊບຫຼືບໍ່ ມັນຕ້ອງແຊບຢູ່ແລ້ວຕົວນີ້ເນາະ ມັນເນາະ ໂດຍ ຕົວນັ້ນແມງຫຍັງກໍຕົວນັ້ນ? ປົກກະຕິ ແມງກອກ ມັນຢູ່ໃສ? ຂຸດເອົາບໍ່ລຸງ? ໂດຍ ໂດຍ ຂຸດເອົານີ້ແຫຼະ ເຮົາໄປຫາຊຸມື້ນະ ໂດຍ ຫາເງິນຫາຄຳຢູ່ທຸກປີນັ້ນນີ້ແຫຼະ ໂດຍ ຕົວນີ້ກໍຂາຍໄດ້ບໍ່ຕົວນີ້? ອັນນີ້ກໍຂາຍໄດ້ ອັນນີ້ ຄັບ ເພິ່ນກໍໄປຫາແນວຢູ່ແນວກິນ ອັນນີ້ກໍແມງ ຈັກແມງອີ່ຫຍັງແຫຼະ ແມງຄາມນີ້ແຫຼະ ຕົວມັນຢູ່ບ່ອນຂີ້ດິນເນາະ. ແນວນີ້ແຫຼະ ເຮົາໄປຊອກເງິນແນວນີ້ແຫຼະ ຢູ່ບ້ານເຮົານະ. ນີ້ກໍວາຍ ມື້ນີ້ກໍເພິ່ນໄປຫາແນວກິນ ມັນບໍ່ມີເດ້ ວ່າຊິຫາແບບນີ້ ມັນຫາຍາກ. ໃຫ້ອັນນ່າ ພວກທີ່ເຂົາເບິ່ງກິນ. ນາງ ນາງ ສະບາຍດີເດີ ສະບາຍດີນາງໄວເດີ ສະບາຍດີນາງນຸດດາ ໂອ້ຍ ນາງນຸດດາຢູ່ນຳເອື້ອຍເດີ ເພິ່ນເດີ. ສຳລັບຄລິບນີ້ ບ່າວບຸນຄົງກໍຊິຂໍລຳລາພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນທີ່ຕິດຕາມ ແລະ ໃຫ້ກຳລັງໃຈເດີມາຕະຫຼອດເນາະ. ກະສຳລັບຄລິບນີ້ ບ່າວບຸນຄົງກະລຳລາພີ່ນ້ອງກັບຄຳວ່າສະບາຍດີເດີ.